ນີ້ຄືອຸປະກອນການເດີນທາງຂອງເຂົາພີ່ນ້ອງນີ້. ເບິ່ງບັນຍາກາດພີ່ນ້ອງ ມີລົດຖີບ ລົດຖີບນ້ອຍ ລົດຖີບໃຫຍ່ ແລ້ວກະມີເຕັນພີ່ນ້ອງ. ມື້ນີ້ຈານເປົາຊິມາສຳພາດເນາະ ມາແຕ່ໃສອີກພີ່ນ້ອງ ມານຳກັນເນາະ. ນີ້ກໍຄືກຸ່ມນັກທ່ອງທ່ຽວທີ່ວ່າມາພັກນຳຈານເປົາມື້ນີ້ເນາະ. Hello. Hello. Nice to meet you. Nice to meet you. Nice to meet you. Where are you from? From France. ມາຈາກຝຣັ່ງເສດ. What's your name? Sophie. Sophie. ມາຈາກຝຣັ່ງເສດເນາະ. ໂອເຄ ນີ້ຄືອຸປະກອນການເດີນທາງຂອງເຂົາພີ່ນ້ອງນີ້. ເບິ່ງບັນຍາກາດພີ່ນ້ອງ ມີລົດຖີບ ລົດຖີບນ້ອຍ ລົດຖີບໃຫຍ່ ແລ້ວກະມີເຕັນພີ່ນ້ອງ. ນີ້ກໍຄືອຸປະກອນການເດີນທາງຂອງເຂົາເນາະ. ຖືວ່າເບິ່ງແລ້ວໜ້າສົນໃຈຫຼາຍ ທີ່ວ່າຄົນລາວເຮົາມີໜ້ອຍທີ່ສຸດທີ່ວ່າສາມາດເຮັດແບບນີ້ໄດ້ເນາະ. ມີລູກນ້ອຍສອງຄົນ ແຕ່ວ່າບໍ່ເປັນອຸປະສັກພີ່ນ້ອງ ຄ່ຳໃສນອນຫັ້ນເນາະ. Hello. ນີ້ຄືລູກນ້ອຍຂອງເພິ່ນເນາະ. How old is your kid? He's 5 and she's 3. 5 and 3. 5 ປີ ແລະ 3 ປີພີ່ນ້ອງ. For five kid. ເດັກອາຍຸ 5 ປີເນາະ ຂີ່ລົດຖີບໂຕນີ້ພີ່ນ້ອງ. ໂອ້ ຖືວ່າຄັກຫຼາຍພີ່ນ້ອງ. ນີ້ກໍຄືຄວາມທ້າທາຍ ແລ້ວກໍເຂົາສອນໃຫ້ລູກເຂົາມີຄວາມແຂງແກ່ນ ເຂົາເອີ້ນວ່າມີຄວາມເກັ່ງເນາະ ແຕ່ຍັງນ້ອຍເນາະ. ຮູ້ສຶກດາວລັກສະນະວ່າ ໂອ້ ສຸດຍອດຫຼາຍ. ນີ້ກໍຄືເອົາໄວ້ໃສ່ທີ່ວ່າລູກນ້ອຍທີ່ວ່າຢາກນອນ ຫຼືວ່າເມື່ອຍໃນໄລຍະການເດີນທາງ ແມ່ນເພິ່ນປະໄວ້ແບບ ປະໄວ້ນີ້ເນາະ ລູກນ້ອຍເພິ່ນນອນນີ້. ນີ້ກໍບັນຍາກາດພີ່ນ້ອງ ໂອ້ ສຸດຍອດຫຼາຍ. ມາເບິ່ງເຕັນເພິ່ນພີ່ນ້ອງ. ນີ້ກໍຄືອຸປະກອນການຢູ່ການນອນຂອງເພິ່ນເນາະ ແມ່ນຄັກຫຼາຍເນາະ. ໂອເຄ ນີ້ເຕັນນີ້ ເຕັນນີ້ຖືວ່າອາດຈະເວົ້າໄດ້ວ່າເປັນເຮືອນຫຼັງໜຶ່ງກໍໄດ້ພີ່ນ້ອງ. ມີທຸກຢ່າງເລີຍເນາະ. ນີ້ຄືເຕັນເພິ່ນ ໂອ້ ສຸດຍອດຫຼາຍເນາະ. ມາສຳພາດນຳເພິ່ນອີກຄັ້ງເນາະ. Hello, what's your name? Sophie. Sophie. ຊື່ Sophie. Where are you from? From France. From France. ມາຈາກຝຣັ່ງເສດ. How long is your holiday, the total? It's 4 months. 4 months. ການເດີນທາງທຳອິດ ທັງໝົດເລີຍເນາະ 4 ເດືອນເນາະ. How long is you spend in Laos? It's 3 weeks. 3 weeks. 3 ອາທິດແລ້ວເນາະ ທີ່ວ່າມາທ່ອງທ່ຽວໃນລາວ. How do you feel you visit Laos? Oh, it's very nice. Very nice. Landscape nice. And people are nice. It's good. ຈານເປົາຖາມວ່າເພິ່ນຮູ້ສຶກຈັ່ງໃດມາທ່ຽວລາວ ແບບວ່າເພິ່ນຮູ້ສຶກວ່າ ໂອ້ ບ້ານເມືອງເຮົານີ້ມີຄວາມສວຍສົດງົດງາມທາງດ້ານວິວທຳມະຊາດ ແລະ people ແລະກະຄົນລາວເຮົາແມ່ນໜ້າຮັກຫຼາຍເນາະ ຕ້ອນຮັບດີ. Okay, and when you bicycling on the road, when you have no guest house, what do you do? Where do you sleep? We sleep very often in the temple. Temple. We put the tent in the temple. But it's great. Yes, it's great. ຈານເປົາຖາມເພິ່ນວ່າ ທ່ອງທ່ຽວທີ່ວ່າໄປຕາມທາງທີ່ວ່າ ຖ້າເຈົ້າຫາບ້ານພັກບໍ່ໄດ້ ຈະຊິພັກຢູ່ໃສ? ລາວວ່າພັກຢູ່ວັດເນາະ ມັນໂອເຄ very good ຫຼາຍເນາະ ພັກຢູ່ວັດເນາະ. ໂອເຄ ນີ້ກໍຄືອຸປະກອນເພິ່ນ. What is this? This is for children. This is for children. ສຳລັບເອົາໃຫ້ເດັກນ້ອຍໃສ່ເນາະ ເພື່ອວ່າເວລາລູກເພິ່ນເມື່ອຍປັ່ນລົດຖີບ ເພິ່ນກະໄປນັ່ງຢູ່ຫັ້ນເນາະ. ຄອມເມັນມາພີ່ນ້ອງ ຖ້າວ່າເຈົ້າເນາະ ຄົນລາວເຮົາ ມີເວລາ ມີເງິນ ແຕ່ວ່າມີລູກນ້ອຍແບບນີ້ນີ້ ເຈົ້າຊິພາເຂົາມາທ່ຽວຢູ່ບໍ່ພີ່ນ້ອງເນາະ? ແຕ່ວ່າຈານເປົາຄິດວ່າແມ່ນຫາໜ້ອຍທີ່ສຸດເນາະ ທີ່ວ່າພາລູກນ້ອຍອາຍຸ 3 ປີ ອາຍຸ 5 ປີ ມາພັກແບບບັນຍາກາດແບບນີ້ເນາະ ຄ່ຳໃສນອນຫັ້ນເນາະ. ຄົນລາວເຮົາຢ້ານແຕ່ຜີເນາະ. ຖ້າພາລູກນ້ອຍໄປນອນຕາມຖະໜົນຫົນທາງນີ້ ຢ້ານຜີເນາະ. ຄົນລາວເຮົາສ່ວນຫຼາຍມີຄວາມເຊື່ອແບບນັ້ນເນາະ. ແຕ່ວ່າຝຣັ່ງເຂົານີ້ຖືວ່າ ໂອ້ ທ້າທາຍຫຼາຍ. ເຂົາສັ່ງສອນລູກເຂົາໃຫ້ມີຄວາມເຂັ້ມແຂງ ແລ້ວກະເພິ່ງຕົນເອງເນາະ. ຈານເປົາ ແມ່ນຫຍັງ? ມີຄົນມາຫາ. ມີຄົນມາຫາ? ເອີ. ໂອ້ຍ ມາແຕ່ໃສອີກ? ຜູ້ໃດມາຫາ? ເດັກນ້ອຍກຳລັງຍ່າງມາ. ກຳລັງຍ່າງມາ? ເຂົ້າມາເມື່ອໃດ? ຍ່າງມາຮອດມື້ໜຶ່ງນີ້. ຍ່າງມາຮອດມື້ໜຶ່ງ. ໂອ້ ຫັ້ນບໍ່? ໂອ້ຍ ພີ່ນ້ອງ ມື້ນີ້ມີຄົນມາຫາອາຈານເປົາ ມາແຕ່ໃສອີກ? ພຽງທີ່ວ່າອາຈານເປົາປ່ອຍຄລິບຝຣັ່ງຂີ່ຄໍ ມີຄົນມາຫາຄູ່ມື້ພີ່ນ້ອງ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ແນະນຳໂຕເບິ່ງ ອາດຈະຊື່ຫຍັງ? ຂ້ອຍຊື່ນິວ ມາແຕ່ເວີນແຄນ. ມາແຕ່ວ່າເວີນແຄນ? ແມ່ນ ເມືອງມູນນະພູ. ບ້ານຈະຢູ່ພຸ້ນ. ແມ່ນ. ເຈົ້າມາໄດ້ຈັ່ງໃດນີ້? ຂີ່ເຮືອມາ ຂີ່ລົດມາ ຍ່າງມາ? ເອົາລົດໄປຈອດທ່າຂ້າມເຮືອມາ. ໂອ້ ຍ່າງອອກໄກໆໜຶ່ງ. ຈັກປີໄດ້ເຈົ້ານີ້? 13 ປີ. 13 ປີ. ແມ່ນ. ຈຸດປະສົງເປົ້າໝາຍທີ່ຈະມາຫາອາຈານເປົາ ຊິມາຫຍັງ? ມາຮຽນພາສາອັງກິດ. ມາຮຽນພາສາອັງກິດ? ແມ່ນ. ຊິມາພັກຢູ່ນີ້? ພັກ ວ່າຊິມາພັກຢູ່ນີ້ຈັກທິດໜຶ່ງ ຮຽນພາສາອັງກິດເລີຍ. ບໍ່ ໂອ້ ຈະມີຄວາມສາມາດບໍ່? ມີ. ກ່ອນທີ່ວ່າອາຈານເປົາຊິຮັບຈະຮຽນພາສາອັງກິດນີ້ເດີ ເຈົ້າຕ້ອງມີຄວາມສາມາດ. ພາສາອັງກິດນີ້ ຄັນຢາກເປັນ ກໍຕ້ອງວ່າຄົນທີ່ກ້າສະແດງອອກໄດ໋. ຄັນບໍ່ກ້າສະແດງອອກ ບໍ່ຈະຮຽນຈັ່ງໃດກໍບໍ່ເປັນພາສາອັງກິດນີ້. ກ້າ ກ້າ. ກ້າບໍ່? ແມ່ນ. ພີ່ນ້ອງ ອາຈານເປົາຊິທົດສອບຄວາມສາມາດຂອງເພິ່ນເນາະ ແລ້ວກະອາຈານເປົາຊິໃຫ້ເພິ່ນໄປເວົ້າກັບຝຣັ່ງ. ຖ້າວ່າເພິ່ນມີຄວາມສາມາດ ມີແວວ ອາຈານເປົາກໍຊິຮັບເອົາເພິ່ນເປັນສິດເອກເລີຍເນາະ ແລ້ວກໍຊິເອົາເພິ່ນຕິວຢູ່ນຳອາຈານເປົາປະມານທິດໜຶ່ງ. ຖ້າຫາກວ່າບໍ່ຜ່ານກໍຄືບໍ່ໄດ້ຮັບເລີຍ ແມ່ນບໍ່? ເພາະວ່າຮຽນໄປກໍເສຍເວລາ. ບາດນີ້ຈັກປີເຈົ້ານີ້? 13 ປີ. 13 ປີ. ໂອ້ ເປັນຫຍັງເຈົ້າວ່າຢາກເປັນພາສາອັງກິດ ຍ້ອນຫຍັງ? ຢາກເກັ່ງ ຢາກເວົ້າກັບຝຣັ່ງໄດ້. ຢາກເວົ້າກັບຝຣັ່ງໄດ້. ແມ່ນ. ໃຫຍ່ຂຶ້ນຊິເປັນວຽກ ເຈົ້າຊິໄປເຮັດວຽກຫຍັງ? ເປັນນັກທຸລະກິດ. ນັກທຸລະກິດ ເວົ້າກັບຝຣັ່ງຢ່າງດຽວ. ແມ່ນ. ພາຝຣັ່ງອາບນ້ຳ. ໂອ້ຍ ເວົ້າພາສາອັງກິດຫວາ? ຮະ? ເວົ້າພາສາອັງກິດຫວາ? ບໍ່ ເຈົ້າຫັ້ນໃຫຍ່ຂຶ້ນຈະຊິເຮັດຈັ່ງໃດ? ຊິເຮັດເປັນໄກນຳທ່ຽວບໍ່? ເປີດໂຮມສະເຕ. ໂອ້ ເປີດໂຮມສະເຕ. ແມ່ນ. ໂອ້ ຢາກໄປນຳຮອຍແບບຈານເປົາພຸ້ນນະ. ແມ່ນ. ບໍ່ພາຝຣັ່ງອາບນ້ຳບໍ່? ພາ ພາຢູ່. ພາຢູ່ ໂອເຄ. ນີ້ຂ້ອຍມີຝຣັ່ງທີ່ວ່າເພິ່ນມາພັກນຳຂ້ອຍໄດ້ຍິນບໍ່? ນີ້ເພິ່ນເປັນນັກທ່ອງທ່ຽວ ເພິ່ນມາພັກນຳຂ້ອຍ. ໂດຍ. ໃຫ້ເຈົ້າລອງໂຊຄວາມສາມາດເຈົ້າເບິ່ງ ຄັນວ່າຜ່ານນີ້ ຊິເອົາເຂົາຢູ່ນຳ. ໂອເຄ my friend. Hello. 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 ໂອເຄ. Hello, my friend. Hello. How are you? Fine, and you? I am fine. Where you from? France and India. Yeah. From France, yeah. What is your name? Quentin. Quentin. Oh? Quentin. Quentin. Yeah. And you? My name is Neil. Neil. How old are you? 34. Again. 34. 34. 34, yeah. 13 years old. 30 years old? ແມ່ນ. Okay. What is your job? I work in a construction. Again. I make a house. Construction? Construction, make house. ເຮັດເຮືອນ. I don't understand. I build house. I build house, you know? I build house. This is house. Oh. And me, I build all the construction. You know what I mean? Yes. Nice to meet you. ໂອ້ nice to meet you. ຈັບມືແດ່ ຈັບມືແດ່. Nice to meet you. ໂອ້ ພີ່ນ້ອງ nice to meet you. Nice to meet you, my friend. Nice to meet you. Nice to meet you. ໂອ້ ເດັກຜູ້ນີ້ກໍບໍ່ແມ່ນຂອງທຳມະດາພີ່ນ້ອງ ຄວາມສາມາດກໍສຸດຍອດເນາະ. ໂອເຄ ຖືວ່າໃຊ້ໄດ້ ຈານເປົາຊິພາໄປທິດໜຶ່ງເນາະ ອີເນາະ ທິດໜຶ່ງແມ່ນບໍ່? ໂອເຄ ເອົາ ພີ່ນ້ອງ ຝາກຄອມເມັນແດ່ພີ່ນ້ອງ ວ່າຄວນຮັບເອົາເດັກນ້ອຍຄົນນີ້ບໍ່ພີ່ນ້ອງ? ຕາມຈານເປົາເບິ່ງນີ້ ເດັກນ້ອຍຄົນນີ້ນີ້ ມີແວວພີ່ນ້ອງ ຮັບເອົາເນາະພີ່ນ້ອງເນາະ. ນີ້ເດີ ມິສເຕີ ນິວ ໃຫ້ເຈົ້າໄປພັກຢູ່ນີ້ເດີ ບັງກະໂລຫຼັງນີ້ ຍິນບໍ່? ນອນຢູ່ໃກ້ກັບຝຣັ່ງ. ໂອເຄ. ກາງຄືນເຈົ້າຢ່າສູ່ຈອບເບິ່ງຝຣັ່ງນອນໄດ້ຍິນບໍ່? ໂດຍ. ເພາະວ່າຫ້ອງນີ້ເອີ້ນວ່າຫ້ອງໄມ້ໄຜ່ ຫ້ອງກໍບໍ່ມີປ່ອງໜ້ອຍໜຶ່ງ ແຕ່ວ່າພັກຢູ່ນີ້ຍິນບໍ່? ໂດຍ. ມື້ອື່ນເຊົ້າ ຕື່ນແຕ່ເຊົ້າ. ໂດຍ. ຝຶກເວົ້າພາສາອັງກິດຄູ່ມື້ ຍິນບໍ່? ໂດຍ. ໂອເຄ ໂຊກດີ ໂຊກດີນ້ອງຊາຍ. ໂດຍ. ຕອນນີ້ຈານເປົາພານັກທ່ອງທ່ຽວທີ່ເປັນຊາວຕ່າງຊາດມາຈາກຢູໂຣບເນາະ ມາຮຽນຮູ້ວິທີສານກະຕິບເຂົ້າຢູ່ທີ່ບ້ານດອນເປື່ອຍ. ຫຼັງຈາກນັ້ນເພິ່ນກໍຊື້ຊ່ອຍພີ່ນ້ອງ ອຸດໜູນສິນຄ້າທ້ອງຖິ່ນເຮົາ ທີ່ວ່າພາກັນຊື້ຜູ້ລະໜ່ວຍ ຜູ້ລະໜ່ວຍເນາະ. Hello. Hello. Okay, so how many you will take? One for me. One ອັນໜຶ່ງຜູ້ລະໜ່ວຍເນາະ. ໂອເຄ ໜ່ວຍໜຶ່ງ 25,000 ກີບເນາະ. ໂອ້ ເພິ່ນວ່າສີໄມ້ລາຍມືຂອງຄົນລາວເຮົາ ບໍ່ແມ່ນຂອງທຳມະດາເນາະ. ຊື່ແມ່ຫຍັງນີ້ແມ່? ແພງ. ແມ່ແພງ ບ້ານດອນເປື່ອຍເນາະ. ເພິ່ນກຳລັງຂາຍກະຕິບເຂົ້າເນາະ ໃຫ້ນັກທ່ອງທ່ຽວ. ກະຕິບເຂົ້ານີ້ເຮັດເອງພີ່ນ້ອງ ບ້ານດອນເປື່ອຍເຮົາ ສືບກັນມາ ໂອ້ ຫຼາຍສິບປີເນາະ. ສີໄມ້ລາຍມືເພິ່ນກໍບໍ່ແມ່ນຂອງທຳມະດາພີ່ນ້ອງ. ຝຣັ່ງເຫັນແລ້ວ ໂອ້ ຝຣັ່ງສົນໃຈວ່າ Amazing ຫຼາຍວ່າຊັ້ນ Amazing ຫຼາຍວ່າຊັ້ນ. ໂອ້ ຊ້ຳຊິໄດ້ມາເປັນກະຕິບເຂົ້າເນາະ. ສຸດຍອດສີໄມ້ລາຍມືຂອງຄົນລາວເຮົາ. ນີ້ກໍແມ່ນຕິບໃຫຍ່ເນາະພີ່ນ້ອງ. ຕິບໃຫຍ່ໜ່ວຍເທົ່າໃດແມ່? ໜ່ວຍໜຶ່ງ 60 ຕິບນ້ອຍໜ່ວຍໜຶ່ງ 25,000 ກີບ. ເພິ່ນກໍພາກັນຊື້ຜູ້ລະໜ່ວຍ ຜູ້ລະໜ່ວຍເນາະ. ມາສຳພາດເພິ່ນ ມາຈາກປະເທດໃດ? ໂອເຄ Hello, where are you from? Germany. ມາຈາກເຢຍລະມັນ. ໂອເຄ Hello, where are you from? Germany as well. ມາຈາກເຢຍລະມັນຄືກັນເນາະ. Hello guy, where are you from? France. ຝຣັ່ງເສດ ມາຈາກຝຣັ່ງເສດ. Yeah, you will take one? Yeah, I take one. This one. ອັນໜຶ່ງ ລາວຊິເອົາອັນໜຶ່ງເນາະ. ໂອເຄ Oh, good. Small one. And you will take one? Yes, but Where's your? Yeah. Oh, can you show again? Yeah. ໂອ້ ນີ້ກໍແມ່ນຄວາມສົນໃຈຂອງຊາວຕ່າງຊາດ ເພິ່ນສົນໃຈກະຕິບເຂົ້າພື້ນເມືອງຂອງລາວເຮົາເນາະ. ສີໄມ້ລາຍມືຂອງຄົນລາວເຮົາກໍບໍ່ແມ່ນຂອງທຳມະດາພີ່ນ້ອງ ມີຄວາມສວຍສົດງົດງາມເນາະ. ຕ່າງປະເທດເພິ່ນມາທ່ຽວ ເພິ່ນກໍຢາກໄດ້ຊື້ເມືອເປັນຂອງທີ່ລະລຶກວ່າຊັ້ນ. ພີ່ນ້ອງ ເຫັນຄລິບນີ້ແລ້ວກໍຢ່າລືມກົດໄລກົດແຊເນາະ ກົດຕິດຕາມ ເພື່ອວ່າເປັນກຳລັງໃຈໃຫ້ກັບຈານເປົາລາວສະໄຕ ຖ່າຍບັນຍາກາດເພີ່ມເຕີມອີກເນາະ. ນີ້ກໍບັນຍາກາດພີ່ນ້ອງ ໂອ້ ສຸດຍອດຫຼາຍ. ໂອເຄ ບາຍບາຍ ພໍ້ກັນໃໝ່. ບາຍບາຍ.